ເພື່ອປະຕິບັດຕາມຄຳສັ່ງເລກທີ 027 ນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ແລະ ຍ້ອນຄວາມເອົາໃຈໃສ່ໃນການເຄື່ອນໄຫວເຮັດໜ້າທີ່ວຽກງານວິຊາສະເພາະຂອງໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດເມືອງໄຊບູລີ ແລະ ເພື່ອແນໃສ່ໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ປອດໄພໃນສັງຄົມ, ເວົ້າລວມເວົ້າສະເພາະຢູ່ເມືອງໄຊບູລີ ແຂວງສະຫວັນນະເຂດ. ໃນກາງເດືອນເມສາ ປີ 2015 ທີ່ຜ່ານມານີ້, ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງໄຊບູລີ ໄດ້ຮັບການລາຍງານຈາກ ປກສ ກຸ່ມບ້ານນາແດງວ່າ ຢູ່ບ້ານນາແດງມີການເຄື່ອນໄຫວຊື້ຂາຍຢາເສບຕິດປະເພດຢາບ້າ. ເມື່ອໄດ້ຮັບການລາຍງານຈຶ່ງລົງສົມທົບກັບ ປກສ ກຸ່ມບ້ານນາແດງ ປກສ ເມືອງໄຊບູລີ ແຂວງສະຫວັນນະເຂດ ລົງຕິດຕາມກວດກາຫາເປົ້າໝາຍດັ່ງກ່າວ. ມາຮອດເວລາ 8 ໂມງຂອງວັນທີ 28 ເມສາ 2015 ຈຶ່ງໄດ້ເຂົ້າກັກຕົວເປົ້າໝາຍທີ່ກຳລັງຄົວໝູຢູ່, ກວດຄົ້ນຕົວພົບຢາບ້າຈຳນວນ 137 ເມັດ ຢູ່ໃນກະເປົາສີນ້ຳຕານຂັດໃນແອວ. ຕ້ອງຫາລາຍນີ້ຊື່ ທ້າວອິນ ອາຍຸ 45 ປີ, ເຮັດນາຢູ່ບ້ານກະຈຸ ເມືອງໄຊບູລີ ແຂວງສະຫວັນນະເຂດ. ເຈົ້າໜ້າທີ່ສືບສວນສອບສວນເບື້ອງຕົ້ນ, ຜູ້ກ່ຽວໃຫ້ການຮັບສາລະພາບວ່າ ເລີ່ມພົວພັນຢາເສບຕິດມາໄດ້ປະມານ 3 ເດືອນ, ຫຼັງຈາກທີ່ໄປເຮັດວຽກຮັບຈ້າງຢູ່ໂຮງງານຂ້າສັດບ້ານນາແດງ, ແລ້ວມີທ້າວປ່ອງ ລູກຊາຍເຈົ້າຂອງໂຮງງານຂ້າສັດມາລົມນຳ, ແລ້ວຖາມວ່າເມື່ອຍບໍ່? ຄັນບໍ່ຢາກເມື່ອຍ, ຂ້ອຍມີຢາໃດ໋, ກິນແລ້ວບໍ່ຢາກນອນ, ບໍ່ເມື່ອຍ, ຈຶ່ງໄດ້ຕົກລົງເອົາ. ເບື້ອງຕົ້ນແມ່ນຕົນເອງຫຍ້ຳກິນໂລດ, ຕໍ່ມາທ້າວປ່ອງຈຶ່ງແນະນຳວິທີເສບ, ກໍເລີຍເສບເລື້ອຍມາ ມື້ລະ 1 ຫາ 2 ເມັດ. ຢາທີ່ເອົາມາເສບແມ່ນທ້າວປ່ອງເປັນຜູ້ເອົາມາໃຫ້. ຈົນມາຮອດເດືອນ 4 ປີ 2015 ຈຶ່ງໄດ້ເວົ້າກັບທ້າວປ່ອງວ່າຢາກຂາຍຢາເສບຕິດເອງ. ທ້າວປ່ອງຕົກລົງເອົາຢາໃຫ້ໄປຂາຍ, ຂາຍເມັດລະ 25,000 ກີບ, ໃຫ້ເຈົ້າເມັດລະ 5,000 ກີບ. ໂດຍແມ່ນຂາຍໃຫ້ໄວລຸ້ນໃນຂອບເຂດບ້ານນັ້ນ. ຄັ້ງທີໜຶ່ງ ທ້າວປ່ອງເອົາມາໃຫ້ຂາຍ 25 ເມັດ, ຄັ້ງທີສອງ ເອົາໃຫ້ໄປຂາຍ 50 ເມັດ ແລະ ຄັ້ງທີສາມ ເອົາໃຫ້ໄປຂາຍ 150 ເມັດ, ຂາຍໄປແລ້ວ 13 ເມັດ, ເລີຍຖືກເຈົ້າໜ້າທີ່ກັກຕົວ. ປັດຈຸບັນຜູ້ຖືກຫາດັ່ງກ່າວແມ່ນຖືກກັກຂັງ ເພື່ອດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ, ພ້ອມທັງດຳເນີນຄະດີຕໍ່ທ້າວອິນໃນຂໍ້ຫາເສບຢາເສບຕິດ ແລະ ມີຢາໄວ້ໃນຄອບຄອງ, ເຊິ່ງຜິດກົດໝາຍອາຍາມາດຕາ 146 ຂອງກົດໝາຍອາຍາ ສະບັບປັບປຸງໃໝ່ຢ່າງເດັດຂາດເຂັ້ມງວດ.